ນເອົາເງິນຈ້າງມາພີ່ນ້ອງ, ຈ້າງໃຫ້ໄດ້ເປັນປະທານວັດ, ຈ້າງໃຫ້ໄດ້ເປັນຄະນະກຳມະການ, ມັນຈ້າງ, ມັນຊື້ຈ້າງ, ມັນເອົາເຫຼົ້າວິສກີໃຫ້ແດກ, ມັນເອົາໝູໃຫ້ກິນ. ວັດເຄນຊັສ thank you ວິຈິຕາເດີ. ວິຈິຕາ ວັດນັ້ນ ວັດເຄນຊັສເດີ. ແລ້ວພີ່ນ້ອງ ມັນໄດ້ເປັນປະທານກຳມະການແລ້ວ ມັນເບັ່ງອຶ່ງຢາງບາດນີ້ ມັນເອົາປ້າຍມາຕິດໃສ່ວັດ, ຂ້າພະເຈົ້າຈັດການເອົາລົງ. ດຽວນີ້ເຮັດໜ້າແຫກໄປດຽວນີ້ນະ. ຄົນລາວເລີ່ມຕື່ນແລ້ວ, ຄົນລາວໃນການາດາເລີ່ມຕື່ນແລ້ວ, ເລີ່ມເຫັນຄວາມຈິງແລ້ວ. ບັກປະທານແນວລາວມ້າງຊາດຢູ່ການາດາ, ຂ້າພະເຈົ້າຈະບໍ່ບອກມັນຊື່ຫຍັງ. ຂ້າພະເຈົ້າບໍ່ຈັກຊື່ມັນ, ຂ້າພະເຈົ້າບໍ່ຈັກຊື່ມັນ. ພວກຮັບໃຊ້ລາວລີງນີ້ ພວກເຈົ້າຮູ້ຈັກບໍ່? ອົງກອນແນວລາວສ້າງຊາດນີ້ແມ່ນຫຍັງ? ແມ່ນພັກການເມືອງ. ພວກນີ້ມາຕັ້ງພັກການເມືອງເຄື່ອນໄຫວພາຍໃຕ້ກົດໝາຍອາເມລິກາ, ໝາຍຄວາມວ່າສວຍໃຊ້ກົດໝາຍການາດາ, ກົດໝາຍອາເມລິກາ, ລັດຊ້ອນລັດ, ປະເທດຊ້ອນປະເທດ, ອຳນາດຊ້ອນອຳນາດ, ກົດໝາຍຊ້ອນກົດໝາຍ. ອາເມລິກາບໍ່ຮູ້. ແຕ່ດຽວນີ້ລູກສຸດທາລາເປີດຜ້າມ່ານກັ້ນແຈ້ງສະຫວ່າງໃນຕາ. ມັນເປີດຜ້າມ່ານກັ້ນພີ່ນ້ອງ, ບໍ່ຫຼຸດດອກສ່ຽວ, ຫຼອດເຮົາມັນດີເດີ. ຫຼອດເຮົາມັນດີ ບໍ່ຫຼຸດ. ດັ່ງນັ້ນພີ່ນ້ອງ, ໃນເມື່ອລາວແດງມັນແອບແຝງໃນກົດໝາຍອາເມລິກາ, ກົດໝາຍການາດາ, ພວກເຮົາຕ້ອງເຄື່ອນໄຫວ. ມັນໄປຕົວະພວກທີ່ຢ້ານ, ມັນຕົວະພວກອາເມລິກາທີ່ຢ້ານນັ້ນວ່າມັນຕັ້ງອົງກອນຂຶ້ນມາຊ່ອຍແລ້ວ. ເອົາເງິນມາ, ເອົາເງິນມາຊ່ອຍພວກເຮົາ, ພວກເຮົາຊິຊ່ອຍພວກທ່ານເມືອເມືອງລາວສະບາຍ, ເມືອບໍ່ເປັນຫຍັງ, ເມືອງລາວເຮົາຊ່ອຍໄດ້, ເພາະວ່າລັດຖະບານກໍແມ່ນເຮົາ, ເຮົາເປັນຕົວແທນລັດຖະບານ, ເຮົາເປັນປະທານສ້າງຊາດຢູ່ນອກປະເທດ, ເຮົາພົວພັນກັບທູດໄດ້ສະບາຍ. ເຮົາຊິຂ້າຄົນອາເມລິກາ, ເຮົາຊິຂ້າຄົນໃນການາດາ, ເຮົາຊິຈັດການຄົນພວກທີ່ຂັດງານພວກເຮົານີ້ໄດ້ໃນອາເມລິກາ, ໃນການາດາ, ໃນຝຣັ່ງເສດ. ຂອບໃຈທ່ານເກີດ. ແນວລາວມ້າງຊາດ. ທ່ານເກີດກໍຮູ້ດີເນາະ, ຊື່ມັນຫຍັງໃນການາດາ ທ່ານຮູ້ດີເດີ. ດັ່ງນັ້ນພີ່ນ້ອງ, ສອງຄົນນີ້ໃນການາດາອາເມລິກາມັນຈ່ອຍກັນພີ່ນ້ອງ, ມັນໄປຫາກັນ, ມັນລວມໂຕກັນ. ສະບາຍດີທ່ານເກີດ. ມັນລວມຕົວກັນ ສົມຮູ້ຮ່ວມຄິດພີ່ນ້ອງ, ສົມຮູ້ຮ່ວມຄິດ. ສວຍໃຊ້ກົດໝາຍອາເມລິກາ ຢູ່ໃນວັດ, ຢູ່ໃນສັງຄົມ. He walked around Lao temple with communist flag around his waist. Lao confront him. Yes. ນັ້ນລະພີ່ນ້ອງ. ດັ່ງນັ້ນ ໃນເມື່ອເຮົາຮູ້ຈັກເບິດແລ້ວ, ມັນຕົວະອາເມລິກາ. ອີຕາທຳລາວລົດຖາມ ເງິນ 90 ລ້ານ, ເງິນຫຼາຍໆລ້ານ ທີ່ໃຫ້ທ່ານປີເຕີໄປຊ່ວຍເມືອງລາວນີ້, ຖາມວ່າມັນໄດ້ຫຍັງຂຶ້ນ? ບໍ່ໄດ້ຫຍັງ. ມັນບໍ່ໄດ້ຫຍັງ. ຄັນມັນບໍ່ໄດ້ຫຍັງແລ້ວເປັນແນວໃດ? ມັນບໍ່ໄດ້ແນວໃດ. ວັດກໍໄປນຳມັນແມ່ນບໍ່ລະ? ນັ້ນແຫຼະ, ແຕ່ດຽວນີ້ເຂົາຕື່ນແລ້ວເດີ, ເຂົາບໍ່ໃຫ້ມັນໃກ້ເວທີແລ້ວດຽວນີ້ນະ, ເຂົາຕື່ນແລ້ວ. ເຂົາຫາກະຕື່ນປີນີ້. ແຕ່ກ່ອນນີ້ເຂົາຊັງຂ້າພະເຈົ້າ, ເຂົາຂີ້ດຽດໜ້າຂ້າພະເຈົ້າແຕ່ກ່ອນ. ແຕ່ດຽວນີ້ພວກນັ້ນກະມາລ່ອມມາແລ່ມອາຍແລ້ວເດີ. ດຽວນີ້ເລີ່ມຮູ້ຈັກວ່າພວກນີ້ມັນແມ່ນຫຍັງແລ້ວ, ເຂົາຮູ້ແລ້ວເດ້ບາດນີ້. ໂອ້ ງູເຫົ່າບໍ? ກະເຫ້ຍກະແລ່ນບໍ? ກະທ້າງບໍ? ເຂົາຮູ້ແລ້ວເດີ. ດັ່ງນັ້ນພີ່ນ້ອງ, ໃນເມື່ອວ່າປະທານາທິບໍດີທຳບໍ່ເອົາຄອມມິວນິດ, ບໍ່ເອົາຜະເດັດການ, ບໍ່ເອົາຄົນສວຍໂອກາດ, ບໍ່ເອົາຄົນຜິດກົດໝາຍ, ບໍ່ເອົາຄົນແອນຕີອາເມລິກາ. ຜູ້ໃດແອນຕີອາເມລິກາ? ກໍພວກແນວລາວສ້າງຊາດນີ້ແຫຼ້ວ, ແນວລາວມ້າງຊາດນີ້ແຫຼ້ວ. ແລະຊິມາຕົວະຄົນ citizen American, ຊິຕົວະຄົນ resident permanent, permanent resident, ເຂົາຊິມາຕົວະ, ຊິຫຼອກໃຫ້ພວກນີ້ເອົາເງິນມາໃຫ້, ຊິຫຼອກໃຫ້ພວກນີ້ກັບບ້ານ. ບໍ່ເປັນຫຍັງ, ບໍ່ເປັນຫຍັງ, ກັບໂລດ. ລັດຖະບານອາເມລິກາ ຄັນເພິ່ນບໍ່ມັກເຮົາ, ເຮົາກໍກັບບ້ານເຮົາ, ເຮົາຮັກບ້ານເຮົາ, ເຮົາຮັກບ້ານເກີດຂອງເຮົາ. ໄປໂລດ. ອ້າຍຊິຊ່ອຍ, ອ້າຍຊິສົ່ງ, ອ້າຍຊິມີຄົນມາຮັບຕ້ອນຢູ່ພຸ້ນເດີ. ອ້າຍຊິມີຄົນມາຮັບຕ້ອນຢູ່ເມືອງລາວເດີ, ມັນວ່າ. ພວກທີ່ບໍ່ຈັກທີບ ອ່ານໜັງສືບໍ່ໄດ້ກໍມີເນາະ. ໂອ້ຍ ຂ້ອຍຢ້ານອ້າຍ, ຂ້ອຍຊິເມືອປອດໄພບໍ່? ຂ້ອຍຢູ່ກໍຊິບໍ່ຖືກຈັບບໍ່? ບໍ່ຍາກ, ເຈົ້າຂາຍເຮືອນຂາຍຊານ ແລ້ວກໍເຈົ້າກໍໜີເມືອໂລດ, ບໍ່ຕ້ອງບອກຜົວເຈົ້າ, ບໍ່ຕ້ອງບອກເມຍເຈົ້າເດີ, ເມືອໂລດເດີ. ບໍ່ຕ້ອງບອກລູກເຈົ້າເດີ, ເມືອໂລດ. ພວກນີ້ກໍໄດ້ໂອກາດເມືອ, ເພາະວ່າເມືອເມືອງລາວມັນກໍໄປເອົາເມຍໃຫ້, ເອົາລູກໃຫ້, ບໍ່ເປັນຫຍັງເດີ. ມັນຮັບຕ້ອນ, ມັນມີຄົນຮັບຕ້ອນອີກ. ແລ້ວມັນກໍຕຽມກັນວ່າ ເມືອງລາວບໍ່ເປັນຫຍັງເດີ, ຮອດແລ້ວເດີ, ຮອດແລ້ວເດີ, ປອດໄພດີ, ຮອດແລ້ວເດີ, ປອດໄພດີ. ພວກນີ້ແຫຼະຈັດການເບິດ ມັນຈັດການເບິດ ມັນຫຼອກ. ແທນທີ່ມັນຊິຕັ້ງອົງກອນຂຶ້ນມາ ເອົາທະນາຍຄວາມຂຶ້ນມາຕໍ່ສູ້ກັບລັດຖະບານວ່າ ຂ້ອຍນີ້ໜີໄພການເມືອງ. ຂ້າພະເຈົ້າຊິບອກໃຫ້ພວກຄົນລາວທີ່ບໍ່ຮູ້ຈັກຖີບຫັ້ນນະ ບອກວ່າພວກທ່ານຢູ່ໃນສັງກັດຂະບວນການຕໍ່ສູ້ທາງການເມືອງ, ລັດຖະບານບໍ່ສາມາດສົ່ງກັບໄດ້, ລັດຖະບານບໍ່ສາມາດລະເມີດຂໍ້ນີ້ໄດ້. ເພາະວ່າຄັນເມືອແລ້ວບໍ່ປອດໄພ, ອອກມາເປັນຂະບວນການຕໍ່ສູ້ກັນເບິດໂລດພີ່ນ້ອງ, ເປັນຂະບວນການຕໍ່ສູ້, ປະກາດເປັນການຕໍ່ສູ້ເລີຍ, ແລ້ວເມືອບໍ່ໄດ້ພີ່ນ້ອງ. ກົດໝາຍເຂົາບໍ່ສົ່ງຄົນທີ່ວ່າຕໍ່ສູ້ທາງການເມືອງເມືອໃດ. ຄັນເຈົ້າເວົ້າວ່າເຈົ້າເປັນກາງ, ເຈົ້າບໍ່ໄດ້ເປັນພິດເປັນໄພ, ໂອ້ຍ ໄປເລີຍ, ມຶງກັບເລີຍ, ກັບເລີຍ, ກັບເລີຍ, ກັບ, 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 ກັບ. ດັ່ງນັ້ນ ບັກຄຳຜູຍ ມະນີແສງ ເຄື່ອນໄຫວຕັ້ງແຕ່ສະໄໝບັກຫຽມ ພວມມະຈັນ, ບັກສາສະໜາໃຫຍ່, ບັກຄອມມິວນິດໃຫຍ່, ບັກລ້າງສະໝອງໃຫຍ່. ຂ້າພະເຈົ້າໄລ່ມັນກິນເຂົ້າກໍບໍ່ແຊບ, ບັກຫຽມ ພວມມະຈັນ. ດຽວນີ້ມັນຊິຕາຍແລ້ວ ດຽວນີ້ນະ. ໝູຂອງມັນກໍຕາຍໄປແລ້ວ, ບັກຫຽມ ພວມມະຈັນ. ດຽວມັນກໍຕາຍຕາມ, ດຽວມັນກໍຕາຍຕາມ. ພີ່ນ້ອງ ຢ່າຊິໄວ້ໃຈມັນ, ຢ່າຊິເຊື່ອໃຈມັນ. ເຮົາໜີໄພການເມືອງ. ດຽວນີ້ມັນເຂົ້າໄປໃກ້ວັດ, ວັດວະຊິຕາ, ມັນກວມວັດວະຊິຕາ. ມັນກິນມັນນອນຢູ່ວັດນັ້ນແຫຼະ, ມັນທ່ຽວໄປທ່ຽວມາໃນວັດນັ້ນແຫຼະ. ພີ່ນ້ອງໄປເບິ່ງເອົາເດີ, ຢູ່ແຄນຊັສແມ່ນບໍ່? ບັກນີ້ແຫຼະ, ບັກຄຳຜູຍ ມະນີແສງນັ້ນ, ຂ້າພະເຈົ້າຊິເປີດໜ້າມັນມື້ນີ້ແຫຼະ. ມັນຕັ້ງອົງກອນຂຶ້ນມາເພື່ອພົວພັນກັບລັດຖະບານລາວໂດຍຕົງ, ເຄື່ອນໄຫວການເມືອງລັບໆໂດຍຕົງ, ພີ່ນ້ອງ. ຊັດເຈນ, ຂ້າພະເຈົ້າມີຮູບພາບການເຄື່ອນໄຫວຢູ່ລາວ, ການເຄື່ອນໄຫວໃນຕ່າງປະເທດ, ການເຄື່ອນໄຫວໃນສັງຄົມລາວ, ຂ້າພະເຈົ້າມີເບິດ, ພີ່ນ້ອງນະ. ຂ້າພະເຈົ້າໄປຄົ້ນຄວ້າມາມີເບິດ, ເປີດເບື້ອງຫຼັງມັນໄດ້ເລີຍ. ການເຄື່ອນໄຫວຂອງບັກນີ້ ບໍ່ໜ້າພໍໃຈ, ບໍ່ໜ້າໄວ້ໃຈ. ພ້ອມດຽວກັບບັກເດດ, ບັກດຽວກັບແມ່ກຸ່ມດຽວກັນ, ບັກເດດອຸດົມ ສານຸວົງ, ພີ່ນ້ອງ, ເດດອຸດົມ ສານຸວົງ, ບັກຄຳຜູຍ ມະນີແສງ. ຢູ່ໃນນີ້ມີມົ້ງຈຳນວນໜຶ່ງ, ມີມ້ຽນຈຳນວນໜຶ່ງ, ພວກທີ່ວ່າຄຶດຮອດບ້ານ. ໂອເຄ, ໄປເລີຍ, ໄປເຂົ້າອົງກອນນີ້ເດີ, ເຂົ້າອົງກອນນີ້ເດີ. ເຂົ້າຫຼາຍໆ ແລ້ວຈັດການກັນໄປທັງຝູງເລີຍພີ່ນ້ອງ, ຈັດການກັນໄປທັງຝູງ. ພວກນີ້ນະ ພວກຫຼອກລວງ, ເຂົາຮ້ອງວ່າພວກຫຼອກລວງ, ພວກໂຄສະນາຊວນເຊື່ອ. ອາເມລິກາເຂົາເປັນກົດໝາຍອາເມລິກາ, ເຂົາປົກປ້ອງປະຊາຊົນເຂົາເລີຍ. ກົດໝາຍອາເມລິກາມີການຄຸ້ມຄອງ, ຕັ້ງກັນຂຶ້ນມາຫາທະນາຍຄວາມຕໍ່ສູ້ຄະດີ ວ່າເປັນນັກຕໍ່ສູ້. ບໍ່ຮູ້ວ່າມັນເປັນສັງກະລີຫຼືບໍ່, ບໍ່ເປັນດອກ, ມັນບໍ່ເປັນ, ມັນທ່ຽວໄປທ່ຽວມາ, ມັນມີເງິນ. ພວກນີ້ມັນຕ້ອງເອົາເງິນອົງກອນຢູເສດ, ມັນຕ້ອງຂໍເງິນອົງກອນຢູເສດ, ມັນຈັ່ງທ່ຽວໄປທ່ຽວມາໄດ້. ມັນແປະແໝະກັບພວກຢູເສດ. ພວກຢູເສດດຽວນີ້ກໍໜ້າຫງອຍແລ້ວ. ອີຕາທຳ cut off, ອີຕາທຳ cut off budget ຢູເສດຢູ່ລາວແລ້ວ. ມຶງຕາຍພີ່ນ້ອງ, ມຶງຕາຍ. ຢູ່ໃນການາດານີ້ ມັນກໍໄປຂໍເງິນລັດຖະບານການາດາໄປອີກ. ແຕ່ກ່ອນວ່າໄປສ້າງໂຮງຮຽນ, ໃນເມື່ອບໍ່ມີນັກຮຽນແລ້ວ ມັນໄປສ້າງຂົວບາດນີ້. ມັນເປັນລັດຖະບານ, ມັນເປັນພັກການເມືອງພີ່ນ້ອງ. ມັນມາຍົວະຄົນລາວຢູ່ນີ້ ເປັນພັກການເມືອງນຳມັນພີ່ນ້ອງ. There a video him at the temple. Lao people are yelling at him. Someone post the video on YouTube. Yes. ພວກທ່ານຊິເຫັນເດີ. ບັກເດດເປັນນັກໂຄສະນາພີ່ນ້ອງ, ບັກເດດ ຫົວໜ້າປະທ້ວງລົງເລື່ອຍນາປົງ 1974 ພີ່ນ້ອງເອີຍ. ພວກນີ້ອັນຕະລາຍໃດ໋. ແຕ່ກ່ອນຂ້າພະເຈົ້າບໍ່ຈັກວ່າໃຜຢູ່ເບື້ອງຫຼັງ, ຄູ່ຂ້າຄູ່ແກງຂ້າພະເຈົ້າ. ບາດຂ້າພະເຈົ້າຮູ້ແລ້ວ, ໂອ້ ມຶງນີ້ເນາະ, ມຶງນີ້ເນາະຢູ່ເບື້ອງຫຼັງ. ເວລາເຮົາປະຊຸມວັດ, ມັນຈັດກອງປະຊຸມຢູ່ນອກ, ຂ້າງົວເປັນໂຕໃຫ້ກິນ, ເອົາເຫຼົ້າດີໆມາໃຫ້ກິນ, ເອົາເງິນໃຫ້, ແຈກເງິນ. ພວກນີ້ນະ ມັນແຈກເງິນໃດ໋, ແຈກເງິນພວກນັກກິລາ, ເອົາເຫຼົ້າໃຫ້ພວກນັກກິລາແດກ ແລ້ວກໍຫຼົງໄຫຼໄປນຳມັນໃດ໋, ແລ້ວກໍຊິມາຂຶງໃສ່ຂ້າພະເຈົ້າ, ຊິມາຕີຂ້າພະເຈົ້າ, ເອົາຄົນເອົາເດັກນ້ອຍມາຊິມາຕີຂ້າພະເຈົ້າ. ໂທ້ໂທ້ ຂ້າພະເຈົ້າວ່າເຊີນພໍ່ມຶງມາໂລດ. ຂ້າພະເຈົ້າເອົາຕຳຫຼວດມາປິດລັບໄວ້, ຄັນມັນຫຍັບເຂົ້າມາໃກ້ ຮຸບໂລດເດີ ວ່າຊັ້ນ. ມັນກໍຢ້ານທັງມວນເນາະ. ມັນຢ້ານທັງມວນເດ້, ບໍ່ກ້າເຮັດໃດ໋. ຂ້າພະເຈົ້າເອົາຄົນໄປໂຕບັກໃຫຍ່ບັກໃຫຍ່ສ່ຳນີ້ ໄປຍ່າງໃກ້ໆ, ຫຍັບເຂົ້າມາ ເຂົາຮູບແຂນໂລດ, ເຂົາຈັບໂຍນຂຶ້ນລົດໂລດ. ມັນຢ້ານຕາຍເດ້ພີ່ນ້ອງ, ມັນຢ້ານຕາຍເດ້ທ່ານເກີດ, ບໍ່ກ້າເດ້. ບໍ່ກ້າຊິມາຕີໄດ໋ພີ່ນ້ອງ, ຊິມາຕີເຂົາໄດ໋, ຊິມາຂົ່ມຂູ່ໄດ໋ພີ່ນ້ອງ, ມານາບຂູ່ໄດ໋. ພວກນີ້ອັນຕະລາຍເດີ ແບບຢູ່ຝຣັ່ງ ເພາະວ່າພວກເຈົ້າງຽບ, ພວກເຈົ້າງຽບ. ດຽວນີ້ຂ້າພະເຈົ້າບໍ່ຢາກເປີດເຜີຍ, ມັນກຳລັງຊິລ້ອມເອົາ, ມັນກຳລັງຊິລ້ອມເອົາ. ຄັນຊິເວົ້າກໍຢ້ານເພິ່ນ, ຢ້ານພະອົງສະເທືອນ. ດຽວນີ້ມະຫາສະຫວັດຈັດການເລື່ອງພິເສດຢູ່ໃນວັດແຊງເລີ, ວັດມະຫາສະຫວັດ. ຫົວໜ້າລາວແດງ ແນວລາວສ້າງຊາດຢູ່ຝຣັ່ງເສດແມ່ນມະຫາສະຫວັດ, ຫຼວງພໍ່ສະຫວັດ. ນີ້ແຫຼະ ຫຼວງພໍ່ສະຫວັດຢູ່ວັດແຊງເລີ ພີ່ນ້ອງ. ມັນກຳລັງເຮັດແນວໃດແນວໜຶ່ງແປກໆ ພີ່ນ້ອງ. ຂ້າພະເຈົ້າເວົ້າເທົ່ານີ້ເດີ, ເປີດຫູເປີດຕາພວກທີ່ແລ່ນນຳກົ້ນ. ບາງຄົນວ່າ ເຮົາຊິໄດ້ກັບລາວແລ້ວ, ເຮົາຊິໄດ້ກັບລາວແລ້ວ. ແຕ່ກັບລາວແບບໃດລະພີ່ນ້ອງ? ກັບລາວໄປຢູ່ພາຍໃຕ້ອຳນາດຜະເດັດການ, ກັບລາວໄປເປັນລູກຂ້ອຍຈີນ, ກັບລາວໄປເປັນລູກຂ້ອຍຫວຽດ, ໜີຕາຍມາພໍແຮງແລ້ວ, ມາບໍ່ໄດ້ເດ້ ບາດນີ້ກັບໄປແລ້ວມາບໍ່ໄດ້ເດ້. ອີຕາທຳ ອາເມລິກາ ການາດາ ເຂົາປິດປະຕູກັບຄືນບໍ່ໄດ້. ມຶງຕາຍ, ມຶງຕາຍພີ່ນ້ອງ, ມຶງຕາຍ. ເງິນກະໝົດ, ເງິນເຖົ້າກະບໍ່ໄດ້ກິນ, ມຶງຕາຍໂລດພີ່ນ້ອງ, ເອົາໂລດ, ເອົາ ມັນບໍ່ໄດ້ກິນເງິນເຖົ້າ, ຕັດສິດ ມັນບໍ່ໄດ້ກິນເງິນເຖົ້າ, ໝົດ, ໝົດເລີຍພີ່ນ້ອງ. ນີ້ ນັ້ນແຫຼະ ຍຸກໝາປົກຄອງກໍແບບນີ້ແຫຼະ, ບໍ່ດົນມັນກໍຊິຍົກທັງແຜ່ນດິນໃຫ້ຈີນໃຫ້ແຈງ, ຖືກຕ້ອງຢາກ. ດັ່ງນັ້ນພີ່ນ້ອງລາວນອກ ມືນຕາຂຶ້ນມາເຖາະ, ເປີດຫູເປີດຕາເຖາະ, ພວກເຈົ້າຍັງບໍ່ຮູ້ເດີ. ດຽວນີ້ບອກໃຫ້ແລ້ວ. ບັກເດດອຸດົມນີ້ໂຫດທີ່ສຸດໃດ໋. ໝູ່ຂ້າພະເຈົ້າຢູ່ແຖວອາເມລິການີ້ແຫຼະ, ໝູ່ຂ້າພະເຈົ້ານະ ຕິດຄຸກ, ຕິດຄຸກ, ຕິດຄຸກຢູ່ນາແດງ 10 ປີບໍ ເກືອບຕາຍ. ເຫຼືອແຕ່ກະດູກ. ໝູ່ຂ້າພະເຈົ້າຕິດຄຸກຢູ່ນາແດນ, ຢູ່ນາແດນ ຢູ່ແຖວມະຫາໄຊ, ຍ້ອນບັກເດດນີ້ແຫຼະພີ່ນ້ອງ. ນັກສຶກສາໝູ່ຂ້າພະເຈົ້າຕິດຄຸກຢູ່ນາແດນ, ດຽວນີ້ກໍຢູ່ເທັກຊັສ ໝູ່ຂ້າພະເຈົ້າຫັ້ນນະ. ຄົນມະຫາໄຊຕິດຄຸກ, ຕິດຄຸກຢູ່ນາແດນ 10 ກວ່າປີ ເກືອບຕາຍ, ບໍ່ໄດ້ເຮັດຫຍັງ, ບໍ່ມີຄວາມຜິດຫຍັງ. ບໍ່ໄດ້ມີຄວາມຜິດຫຍັງ, ແຕ່ບັກເດດເປັນຄົນໄປຟ້ອງໄປລາຍງານເຂົາ ນີ້ ໃຫ້ຈັບ. ດຽວນີ້ບັກເດດມາເຄື່ອນໄຫວໃນອາເມລິກາ, ສ່ຽວຂ້າພະເຈົ້າຮູ້ຈັກ, ໂອ້ໂທ້ ບັກຫ່ານີ້ມຶງມາຢູ່ນີ້ເນາະ ວ່າຊັ້ນເດ້. ບັກຫ່ານີ້ມຶງມາຢູ່ນີ້ເນາະ, ກູເຫັນໜ້າມຶງແລ້ວ. ນີ້ເດີ ສ່ຽວເດີ, ສ່ຽວຢູ່ອາເມລິກາເບິດທຸກຄົນເດີ, ພວກທີ່ວ່າພ້ອມປະຊາທິປະໄຕນີ້ນະ. ເປັນຫູເປັນຕາເດີພີ່ນ້ອງເດີ. ເຮັດແນວໃດເນາະລຸງ ແບບຄອມມິວນິດຢູ່ລາວເຖິງຊິລົ້ມ? ຖ້າຕັດຮາກມັນຢູ່ອາເມລິກາ, ຕັດຮາກມັນຢູ່ການາດາ, ຕັດຮາກມັນຢູ່ທົ່ວໂລກ, ມັນຕາຍເອງ, ເພາະວ່າມັນກິນນ້ຳລ້ຽງ, ທໍ່ນ້ຳລ້ຽງມັນຢູ່ຕ່າງປະເທດ. ລູກຫຼານບໍ່ຕ້ອງຢ້ານ, ກຳລັງຂຶ້ນ. ດຽວນີ້ອາເມລິກາກຳລັງຈະໄປ. ໜຶ່ງ ຍີ່ປຸ່ນປະກາດຊ່ອຍປະເທດໄທ. ສອງ ອາເມລິກາຊິຈັດການຂະເໝນ. ສາມ ອາເມລິກາຊິຈັດການລາວ. ສີ່ ອາເມລິກາກຳຄໍຫວຽດນາມໄວ້. ຟັງດີໆ ພວກເຈົ້າຮູ້ຈັກແລ້ວບໍ? ກຳລັງມາ. ໃຈເຢັນໆ ພີ່ນ້ອງ, ໃຈເຢັນໆ ໃຈເຢັນໆ ຄືນ້ຳລວກໄກ່. ແລ້ວໃນໄລຍະນີ້ພວກເຈົ້າເອົາກຳລັງໃຈໃຫ້ລຸງເຕັມໆ, ເອົາກຳລັງໃຈໃຫ້ລຸງເຕັມໆ, ຢ່າໃຫ້ລຸງໂດດດ່ຽວດຽວດາຍ, ຢ່າໃຫ້ລຸງໂດດດ່ຽວດຽວດາຍ. ລຸງເສຍສະຫຼະແລ້ວ, ພວກເຈົ້າກໍຮູ້ແລ້ວ, ເສຍສະຫຼະ sacrifice for my people, my country, my patriot people ເດີ. I sacrifice ເດີພີ່ນ້ອງເດີ, ໃຫ້ພີ່ນ້ອງເຂົ້າໃຈ, ຂ້ອຍເສຍສະຫຼະ. J'ai fait beaucoup de sacrifices pour les Lao, pour le peuple, pour notre patrie. ເພື່ອເປີດໂປ່ງລາວແດງໃນຝຣັ່ງເສດ, ລາວແດງໃນການາດາ, ລາວແດງໃນອາເມລິກາ ພີ່ນ້ອງ, ລາວແດງທົ່ວໂລກ. ນີ້ ໃນຝຣັ່ງເສດເຫັນບໍ່? ມັນໃຊ້ເງິນໃຊ້ຄຳໄປເຂັ່ນຂ້າທ້າວ ໄປເຂັ່ນຂ້າທ້າວໂຈເຊັບ ຫວັງວ່າຊິລອຍນວນ. ສຸດທ້າຍຕຳຫຼວດຝຣັ່ງເສດຈັບຂັງໄວ້. ໂອ້ຍ ສົງສານ, ຂ້າພະເຈົ້າສົງສານ. ງຽບໄປ ມິດໄປ ສົງສານ ສົງສານ. ຕຳຫຼວດຝຣັ່ງເສດບໍ່ສົນ ຈັບແດກເຂົ້າຄຸກ ລໍຖ້າຂຶ້ນສານ. ນີ້ແຫຼະພີ່ນ້ອງ, ດັ່ງນັ້ນ ຄົນລາວເຮົາຕ້ອງຮູ້ຈັກຄວາມ